ເວລາຕັ້ງກ້ອງກິນມັນຊິບໍ່ເຫັນ. ໃຜຍັງເກັບຫອຍຢູ່? ເຂົາມາເກັບຫອຍກາງຄືນເນາະ. ເກັບກາງຄືນ ມັນຈັ່ງເຫັນດີຊິບໍ່? ກໍເຫັນຢູ່ ແຕ່ວ່າຊິມືດອີ່ຫຍັງ ແຕ່ກໍໄດ້ຢູ່. ຖ່າຍຢູ່ບໍ່? ເປັນນຳໄຟມັນແຈ້ງເນາະ. ເອີ ຖ່າຍ. ສະບາຍດີພີ່ນ້ອງ. ສະບາຍດີ ຍາມແລງໆ ພີ່ນ້ອງ. ຫຼັງຈາກທີ່ຂຶ້ນຕະຫຼົກກາ ຂຶ້ນຕະຫຼົກກາ ແມ່ນ ແຕ່ວ່າບໍ່ໄດ້ຖ່າຍຕອນຫຼົກກາ ບໍ່ໄດ້ວົນກັບໂທລະສັບ ບໍ່ໄດ້ວົນກັບກ້ອງພີ່ນ້ອງ ວົນແຕ່ກັບປີງຢູ່ໄຮ່ນາ. ມີປີງພີ່ນ້ອງ ຢູ່ອັນນັ້ນຕະກະ. ແມ່ນ ຂ້ອຍດົງມື້ ເດ້ນີ້ທີ່ມີປີງ ປົກກະຕິບໍ່ເຄີຍມີຈັກເທື່ອ. ແມ່ນເນາະ ສະເພາະອີ່ແມ່ວ່າບໍ່ມີດອກ ຕາຜາດ ຕາຜາດເພິ່ນວ່າ ມັນກະລາວຂ້ອຍກ່ອນໝູ່. ຫາກໍເຫັນແຫຼະ ຄັ້ງແລກທີ່ເຫັນປີງມັນກະຕາ ບໍ່ເຊື່ອເຮີ້ຍ ມັນກຳລັງຈັບ ມັນກຳລັງຈັບຕີນຂອງພີ່ນ້ອງ ມັນກຳລັງຊິດູດຫັ້ນນະ ຄັນມັນຕິດ ແຕ່ຊິດຈັ່ງໃດກໍບໍ່ອອກ. ມັນກະດັງ ເອີ ບໍ່ ມັນເປັນແບບ ຄັນປີງຈັບແລ້ວມັນຊິເປັນແສບໆ ແສບໆ ຄັນໆ ເອີ ຂ້ອຍກໍເປັນແສບໆ ຄັນໆ ກໍໄດ້ຍົກຕີນຂຶ້ນມາເບິ່ງພີ່ນ້ອງ ກໍບໍ່ໄດ້ ໂອ້ຍ ເອີ ຂ້ອຍນະ ເປັນແຕ່ມັນກຳລັງອັນນີ້ ຫາຫູເມືອໂລດ. ຊິໄປກ່ອນ ປົ່ນປາພີ່ນ້ອງ ປົ່ນປາກິນແລງ ລູກສາວພຸ້ນ ເດັນຢູ່ເທິງພຸ້ນ ບໍ່ນອນ ຕຽມບໍ່ນອນເດ້. ມ່ວນຂະໜາດນະ ມານອນບ້ານ ມ່ວນເບິດໃຈ ຍາມື້ນີ້ ຄົບທີມເດ້ ເທິງເອື້ອຍເທິງນ້ອງ. ຂຶ້ນໄປເບິ່ງເບິ່ງ ກໍວ່າຊິຂຶ້ນໄປເບິ່ງ ດຽວເບິ່ງກ່ອນ ເຮັດອີ່ຫຍັງ ເຮັດແລ້ວລະບໍ່? ແລ້ວເດ້. ປົ່ນປາພີ່ນ້ອງ ປົ່ນປາດຸກເນາະ ກິນກັບໜຶ້ງຜັກບໍ່ ໂຕນີ້ກະໜຶ້ງຜັກ ປາດ ຜັກກໍສະບາຍຫຼາຍບາດນີ້ ເປັນຕາແຊບເນາະ. ໝາກອີ່ຫຍັງເຮີ້ຍອັນນີ້? ບວບຫຼາຍ ບວບຫຼາຍເນາະ. ເອີ ບ້ານເຮົາບໍ່ມີເດ້ອັນນີ້ ກະໝາກດິນໄມ້ພີ່ນ້ອງ. ຊິເຜົາບໍ່ແກ່ນະບໍ່ເຮີ້ຍ? ອີ່ຫຍັງ? ໝາກດິນໄມ້ ຄືຢູ່ ຄືຊິແກ່ເນາະ. ເບິ່ງ ຫຍິກເບິ່ງກໍຮູ້ດອກ ບໍ່ທັນແກ່ນະ ບໍ່ທັນແກ່ເນາະ ແຕ່ກໍເລີ່ມແລ້ວລະ. ເອີ ນີ້ ຫຍິກເຂົ້າຢູ່. ເອີ ນີ້ບໍ່ເຂົ້າ ເຈົ້າ ເຈົ້າບໍ່ມີເດັບບໍ່? ເອື້ອຍນ້ອງເຮັດພີ່ນ້ອງ ດຽວຊິພາຂຶ້ນໄປເບິ່ງເທິງເຮືອນ. ມື້ນີ້ເຮົາຈະນອນບ້ານຍ່າຄືນແດ່ພີ່ນ້ອງ. ໂທຫາໄອ້ດອນບາງຢ່າງນີ້ ເພິ່ນກຳລັງກິນເຂົ້າ. ແມ່ລາວຕຽມບ່ອນໃຫ້ພີ່ນ້ອງ. ຮຶບ ໂອ້ຍ ເຮົານອນເທິງເຮືອນເນາະ ເຮົານອນຢູ່ເທິງເຮືອນມື້ນີ້. ກອກ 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 ໂອ້ ໂທ້ ປາດໂທ້ ມ່ວນບໍ່ມື້ນີ້ບໍ່? ຄືຊິມ່ວນຂະໜາດເນາະ. ໃຜໃສ ໃຜຊິນອນໃສແດ່? ຂ້ອຍນອນດຸ່ມ ເຈົ້ານອນເທິງກັບອີດິງ ຂ້ອຍນອນເທິງກັບໃສ ເອີ ຂ້ອຍນອນດຸ່ມກັບໃສປາ. ໂອ້ ເຮົານອນກັນສີ່ຄົນບໍ່ຫ້ອງ? ນອນເທິງ ບໍ່ເຮີ້ຍ ໜຶ່ງ ສອງ ສາມ ສີ່ ວ້າ ພ້ອມຫຼັບ ໂອ້ ດິງໆ ພ້ອມຫຼັບ ຫຼັບແລ້ວ ດິງໆ ຫຼັບແລ້ວ ຮຽບຮ້ອຍ. ເອີ ມ່ວນບໍ່? ໂອ້ ເຫັນຕູດ ບັດນີ້ເຫັນຕູດ ເຫັນຕູດ ປິດຕູດ ອ້າຍ ໝໍນີ້ມາເປີດໃສ່ກ້ອງແມ່ຈະໄດ້ ເຫັນຕູດ ເຫັນຕູດ ເພິ່ນແຮ່ງຊິເປີດໃສ່ກ້ອງ. ດຽວຊິນອນຈັກຄືນສະດິງ? ຂ້ອຍນອນສາມຄືນ ສາມຄືນ. ບໍ່ເອີຍ ນອນ ເຈົ້າຊິບໍ່ຄິດຮອດພໍ່ເຈົ້າບໍ່? ນອນຄືນດຽວ. ຮະ? ຂ້ອຍນອນຄືນດຽວ ນອນຄືນດຽວ. ວ່າຊິໄປຢ້ຽມນ້ອງແກສະຕິ. ບໍ່ໄດ້ຢ້ຽມ. ຄິດຮອດພໍ່ຫຼອນຢູ່ບໍ່? ບໍ່ ບໍ່ ໄປຊິເຮັດຈັ່ງຊັ້ນ ບໍ່ຄິດຮອດ. ເບິ່ງຈັກອອກລູກ ຢ່າຊິດີ້ນເດີ ເອີ ຊິດີ້ນຊິດັນຫຼາຍ. ຍ້າຍເອົາຕູ້ອອກໄປ ຊ່ຳຈະລ້ຽງກະຕ່າຍນີ້ເນາະ. ເອີ ໝູ່ເຈົ້າ ແລ້ວຊິບໍ່ຊື້. ມ່ວນບໍ່ນ້ອງກັບເອື້ອຍມານອນນຳ? ໝູ່ ຄືບໍ່ພາກັນສະບາຍດີປ້າລຸງເຫັນເກາະ? ສະບາຍດີປ້າລຸງ. ຖ້າແຕ່ບອກຢູ່ກັບກ້ອງພຸ້ນ. ໂອ້ ໃຜລັກນອນຫ້ອງຂ້ອຍ. ຍ້າຍ ຍ້າຍອັນນີ້ບໍ່ ອອກໄປຫັ້ນຈັ່ງຊິໄດ້ປູ ຂອງເຈົ້າປານກໍຢາກນອນ ກໍນອນນິດດຽວໜຶ່ງ ນິດດຽວໜຶ່ງ ແມ່ນມັນນີ້ແຫຼະ ມັນ ຂ້ອຍນອນນິດດຽວ ກິນຫຍັງຫະ ກິນໝາກກະໂດກະໂດ ເຮັດດີໆເດ້ຕິເອີຍ ຜູ້ປາຕູດໂຊກອກເຂົາຢູ່ບໍ່ ມ່ວນບໍ່ ມານອນຢູ່ນີ້ບໍ່ ເອີ ມ່ວນບໍ່ ນີ້ຄືນອນຫຼັບເບິ່ງ ໂອ້ຍ ປູດ ໄປນອນເຖິງນີ້ ເກັ່ງ ກິນກັບແມ່ມັນຈ້າ ສາຍປານກັບດິງໆນອນຫັ້ນ ສາຍປານກັບອີຄິງນອນນີ້ ນອນດຸ່ມ ເອີ ດິງໆນອນເທິງ ດິງ ໆນອນເທິງ ກວ້າງເນາະ ມັນນອນເຂົ້າຟ້າ ເຢັນໆ ແອຫ້ອງນີ້ ຫ້ອງມັນແຄບ ແອມັນກໍເຢັນ ຂ້ອຍຊິນອນໂຄດເຢັນ ໄປພີ່ນ້ອງ ດຽວຂ້ອຍຊິໄປ ລົງໄປດຸ່ມກ່ອນ ເບິ່ງເອື້ອຍເຮັດກິນແລ້ວລະບໍ່ ໂອ້ຍ ບໍ່ຄ່ອຍໄດ້ຖ່າຍຄລິບກາງຄືນ ເພາະວ່າໂທລະສັບແມ່ນ້ຳຄິງມັນ ອັນນີ້ ມັນມືດພີ່ນ້ອງ ຢູ່ກາງຄືນບໍ່ຄ່ອຍເຫັນ ຈະບໍ່ຕັດເຄິ່ງເຮີ້ຍ ຈັ່ງຈີ່ສຳບາຍ ມັນຈັ່ງຈັບສຳບາຍ ຂານຕັດ ປົ່ນລະບໍ່? ຍັງ ໃສ່ບັກພິກຄືຈະເຫັນຈະເຜົາບໍ່? ບໍ່ໄດ້ເຜົາ ຕົ້ມໃສ່ອັນນັ້ນ ໂອ້ ຕົ້ມໃສ່ນີ້ ປົ່ນໃສ່ນີ້ໄດ້ເນາະ ເອີ ຫອມຢູ່ໃນຫັ້ນເບິດ ປາດຸກໂຕອັນນັ້ນຫັ້ນບໍ່? ໂຕໄດ້ມາແຕ່ໄຮ່ນາຫັ້ນບໍ່? ໂຕໄດ້ແຕ່ໄຮ່ນາຫັ້ນແຫຼະ ຈັກໜ້ອຍຈັກຊິປົ່ນ ນີ້ຫອຍ ເຂົາເກັບຫອຍເນາະ ແຕ່ພີ່ນ້ອງເຫັນຕາໄຟໂຄ້ງ ເຂົາຢາກເກັບຫອຍ ໃຜລະ ຄົນອື່ນບໍ່ ຫຼືຕອນນີ້ລາວນ້ອຍ? ອໍ ບໍ່ ເຂົາເກັບໄປຂາຍບໍ່? ແພງບໍ່ນີ້ຫະ? ເອີ ເອີ ປົກກະຕິໂລລະ 20 ປາຍ ເອີ 20 ປາຍ ຄັນແພງທີ່ສຸດກໍ 30 ປີນີ້ຫອຍແພງອີ່ຫຼີ ໂລລະ 40 ພັນ ຄາວດຽວເຂົາກໍໄດ້ໂລ ບໍ່? ປອກຄາວດຽວກໍໄດ້ໂລ ມື້ໜຶ່ງໄດ້ ເອົາແຕ່ຫົວແຕ່ບໍ່ເຮີ້ຍ ເອີ ເອີ ໄດ້ໜ່ວຍໃຫຍ່ເທົ່າໃດກໍແຮງໄດ້ ສົມມຸດວ່າມື້ໜຶ່ງເຂົາໄດ້ຢູ່ 300,000 ກໍມື້ລະເກືອບ 500 ເດ້ ເອີ ສົມມຸດເກັບໄດ້ຫຼາຍ ເນາະ ຍ່າງໄດ້ຫຼາຍຫັ້ນນະ ປາດ ສາມຊິໄດ້ 300,000 ເດ້ ໂອ້ ກໍເປັນກະສອບພຸ້ນບໍ່ເຮີ້ຍ ປະມານນັ້ນ ເອີ ຫອຍເປັນກະສອບພຸ້ນໄດ໋ ມາແກະເປືອກ ສາມເຮົາຊິຕົ້ມເນາະ ແມ່ນບໍ່ລະ? ເອີ ແລ້ວກໍມາແກະເປືອກອີກເດ້ ພີ່ນ້ອງ ບໍ່ແມ່ນວ່າຊິເອົາເປັນ ເກັບໄດ້ມື້ລະສອງສາມສອບພຸ້ນ ເອີ ສອງສອບ ລາງເທື່ອສອງຜົວເມຍກໍໄດ້ສອງສາມ ສາມສອບ ມາຕົ້ມແລ້ວກໍມາແກະຫົວມັນອອກ ກໍມາສັ່ງເປັນໂລ ໃຄກວ່າໄປຮັບຈ້າງຢູ່ດອກ ເອີ ຮັບຈ້າງວັນລະແສນປາຍ ກໍດີຄືກັນ ຄຳວ່າເກັບແນວນີ້ມັນກໍເບິດໄປແນ່ນອນໃນນາເຮົາເນາະ ເອີ ເພາະວ່າມັນ ກໍບໍ່ເບິດດອກ ເອີ ໜ່ວຍນ້ອຍມັນຜູ້ມັນກິນ ແຕ່ກໍ ໜ່ວຍໃຫຍ່ມັນບໍ່ຄ່ອຍກິນດອກ ແຕ່ມັນກໍວາງໄປນຳ ນ້ຳຂຶ້ນມາກໍຊິຫຼາຍ ຫອຍຫຼາຍ ໄປພີ່ນ້ອງ ຈັກໜ້ອຍ ຈັກໜ້ອຍກິນເຂົ້າ ໂອ້ຍ ລູກສາວ ລະວັງຕຳເດີ ເອົາ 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 ຄ່ອຍແດ່ໄດ໋ ສາວຄິງ ເຈົ້າເປັນເອື້ອຍຫັ້ນເດນນະ ຄ່ອຍແດ່ໄດ໋ລູກ ຢ້ານນ້ອງມັນ ອັນນີ້ເອື້ອຍລາວກຳລັງຈະປົ່ນປາແລ້ວພີ່ນ້ອງ ບໍ່ໄດ້ຍິນອີ່ຫຍັງຫຼອກ ຝົນຈະຕົກອີກແລ້ວ ແຕ່ເຊົ້າຈົນຄ່ຳອີ່ຫຼີເນາະ ດຽວຕົກດຽວແດດຢູ່ໝົດມື້ ພີ່ນ້ອງເອີຍ ຫ້ວຍບໍ່ພໍຄາວ ຕົກມາ ຕົກກໍບໍ່ແຮງຫຼອກ ຫາກພໍດີແຕ່ບໍ່ຢາກໄປໃສເນາະ ຕົກໄດ້ກໍພໍປານນີ້ແຫຼະນີ້ ແຕ່ກໍເຊົາແລ້ວບັດນີ້ ສັກພັກ ດົນໆເຕີບໃໝ່ ແມ່ນ້ອງຄິງບໍ່ໄດ້ຖ່າຍເດັ່ນມາ ໄດ້ຖ່າຍເດັ່ນມາ ມັນກ້ອງບໍ່ຊັດ ກ້ອງບໍ່ແຈ້ງ ແຊບໆ ໄດ້ປົ່ນປາກິນກັບໝາກເນັ່ນໄມ້ ແດ່ໆໆ ຄ່ອຍໆ ແມ່ວ່າ ເອົາ ດຽວກະເຈັບເດັ່ນກັນເຮີ້ຍ ຍ ຖືກສອງ ໃຫ້ຂອງຈະເຕັມ. ນີ້ ບໍ່ລົງໄປ ດິງໆ ລູກຊິລົງໄປຫຍັງນີ້ ມັນເປື້ອນ ມັນເປື້ອນ ຂຶ້ນມາເດັ່ນເທິງກ່ອນລູກ. ໄປຍັງບໍ່ໄປດອກ ແມ່ລືມເອົາຕັ່ງເຂົ້າມາຊະ. ປາດຸກນະ ອັນສັບເນາະ ແຊບຂະໜາດລະ. ໂອ້ຍ ຄືບໍ່ຕຳໃສ່ເບິດການເລີຍ. ບໍ່ ເຈົ້າປົ່ນແດ່ນີ້ບໍ່? ຂ້ອຍຫາກະປາດຸກອັນນີ້ ຕຳໃສ່ເບິດການ. ຕຳມັນແຫຼກໆ. ບໍ່ເປື່ອຍດອກ ປາຍ່າງນີ້ມັນແຂງ ມັນແຂງເກືອແດ່. ໂອ້ ຊິວ່າບໍ່ແຫ້ງກະແຫ້ງເຕີບເດີພີ່ນ້ອງ. ໂອ້ ບໍ່ແຫ້ງກະແຫ້ງເລີຍເນາະ. ໄດ້ເອື້ອຍລະປົ່ນກ່ອນພີ່ນ້ອງ ເພາະວ່າບໍ່ໄດ້ຍິນຫຍັງດອກ ມີແຕ່ສຽງຝົນເນາະ. ແລ້ວລະບໍ່? ແຊບຢູ່ບໍ່? ກໍແຊບຢູ່ນະ. ໃສ່ຜັກຫຍັງ? ໃສ່ຜັກແພວບໍ່? ໃສ່ຜັກແພວເອົາບໍ່? ໃສ່ຜັກແພວເອົາບໍ່? ປົ່ນປາດຸກ. ໂອ້ ຈັກລາວເວົ້າຫຍັງ ບໍ່ໄດ້ຍິນນະ ສຽງຝົນ. ມາກິນເຂົ້າເດີ ກິນຢູ່ໃສລະ? ສີຂາວແຜ່ນເດັ່ນ ເພາະວ່າເພິ່ນໃສ່ບັກພິກຂຽວ ແຕ່ວ່າຄວາມເຜັດນີ້ສຸດຍອດ ບັກພິກອັນນີ້ນະ. ກິນກັບເຝີເດ້ ຄືຊິແຊບເນາະ. ບໍ່ໄດ້ເຮັດຊ່ອຍເອື້ອຍ ພີ່ນ້ອງ ນັ່ງເບິ່ງຊື່ໆ. ບໍ່ໄດ້ເຮັດຊ່ອຍ ນັ່ງເບິ່ງຊື່ໆ ຫວາ. ຂອງແຊບ. ໂອ້ ຜັກເຕັມກະຕ່າ. ຍ່າງໝາກດິນໄມ້ ແຊບເລີຍ. ເອົາ ຊ່ອຍມາໝາກດິນໄມ້ຫັ້ນ. ບໍ່ໄດ້ດອກ. ດຽວຂ້ອຍຊິຊ່ອຍໝາກດິນໄມ້. ເອົາມາ ຊ່ອຍມາ. ໂອ້ຍ ເສຍ ມ່ວນແທ້ພີ່ນ້ອງເອີຍ. ໂອ້ຍ ຢຸດ ຢຸດ ເກືອບຫົວເຮົາຕິ. ເຈົ້າ ເອົາຂຶ້ນ ເອົາຂຶ້ນ. ດີແຕ່ບໍ່ໂຄມພາເຂົ້າໝໍນີ້ ລູກສາວກວຍອູມາອັນນັ້ນ ຖືກກັນພີ່ນ້ອງ. ມາ ມາ ມາກິນເຂົ້າ ມາໄວ. ຍ່າງໝາກດິນໄມ້. ແຈ່ວກໍບໍ່ມີເນາະ ກິນກັບອັນນີ້ ກິນກັບເຂົ້າຊື່ໆກໍແຊບແລ້ວເນາະ. ອົ່ວໝູທີ່ເຈົ້າເຮັດເບິ່ງເວັນນີ້ຫາບໍ່? ອີຫຍັງ? ສະບາຍດີປ້າລຸງ ເອີ້ນປ້າລຸງກິນເຂົ້າ. ສະບາຍດີປ້າລຸງ. ສະບາຍດີປ້າລຸງ. ເອີ້ນປ້າລຸງກິນເຂົ້າແດ່. ກິນເຂົ້າແລ້ວພີ່ນ້ອງ ເອີ້ນປ້າລຸງກິນເຂົ້າເນາະ. ມາເດີປ້າລຸງກິນເຂົ້າ. ມາເດີປ້າລຸງກິນເຂົ້າ. ໂອ້ຍ ມີແຕ່ຄົນເກັ່ງໆເວີຍ. ໂອ້ ຫອມຜັກຂາ ນີ້ເດ້ ອັນນີ້ແກະບໍ່ແຊບ ຊິເນາະນະພີ່ນ້ອງ ມີແຕ່ພວກອັນນັ້ນ ສະຜົມໃໝ່ໆ ບໍ່ໄດ້ມັດຜົມຫຼອກເດີ. ແຊບບໍ່ ຊິເບິ່ງຫາ ຈະເຮັດເບິດສອງແບບບໍ່? ແຈ້ງດີເຮີ້ຍ. ໃສ່ ເອົາໜ້ອຍ ເອົາໜ້ອຍອາບນ້ຳ. ຢູ່ຜູ້ ຢູ່ປາຍນາຜູ້ ບໍ່ໄດ້ເອົາມາ ກະຢ່າແຫຼະ ກິນໂລດ. ແຊບບໍ່? ມີແຕ່ໝູເນາະ. ບໍ່ຢາກໄດ້ກິນເຂົ້າໄວເກືອໄປບາງຢ່າງ ປັດບັກໃຫຍ່. ບໍ່ ອ່ະ ກິນດີໆ ກິນມຳໆ. ກິນໃຫ້ປ້າລຸງເບິ່ງຫັ້ນ ເພິ່ນຕ້ອງຫັ້ນນະ ບັກແຊບກໍກິນເປັນເນາະ. ສາວ ກິນລ້າງມືແລ້ວພາກັນຕຽມຂຶ້ນນອນ. ຝົນຕົກ ກໍຊິພາກັນນອນຈັກໂມງແລ້ວ ຂາດແຕ່ມ່ວນ ມ່ວນກັນຢູ່ຫັ້ນລະ. ແຊບບໍ່ລູກ? ເອົານອນກັນສາມຄົນບໍ່ຫະ ຊິເປັນຈັ່ງໃດ? ດິງໆ ແລ້ວບໍ່ທັນໃຫຍ່. ດິງໆ ຄັນຊິບໍ່ນອນ ຂະໜາດແມ່ຢູ່ເຮືອນຍັງບໍ່ນອນ ຄັນແມ່ບໍ່ມານອນນຳ ຄັນແມ່ບໍ່ມາຕົບກົ້ນນະ. ມາກິນເຂົ້າພີ່ນ້ອງ ກິນເຂົ້າເດີ. ອັນນັ້ນກິນຮອດ ອັນນີ້ກິນເຂົ້າ ແຊບປະ? ເນາະ. ບໍ່ເນາະ ອັນເຂົາວ່າ ແຕ່ຢ່າລືມໃສ່ແພມເພີດເດີ ມື້ແລງຫະ. ໂອ້ຍ ຈະເວົ້າລະໂຍດລົງມາແຕ່ເທິງເຮືອນ. ເພິ່ນບໍ່ໄດ້ຍ່ຽວໃສ່ບ່ອນໃດຍາມແລ້ງຫະ ມາຍ່ຽວຍາມຝົນ ສາມສີ່ຄືນ ຫ້າຄືນແລ້ວເດ້ ຍ່ຽວໃສ່ບ່ອນ. ຮະ ພີ່ນ້ອງກິນ ພໍດີກິນເນາະ ແຊບອີ່ຫຼີ. ມາລອງກິນເຂົ້າກ່ອນ.